ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນ. ປະໂທ ສາລີເຮັດຫຍັງກິນ? ອ້າຍເຟືອງເພິ່ນໄປຊື້ຂອງກິນມາເນາະ ພີ່ນ້ອງເອີຍ. ມື້ນີ້ກໍຖືວ່າແນວນີ້ເດີ ດີອົກດີໃຈ ຂອບອົກຂອບໃຈທາງຍາແມ່ຈັນຕາລີ ຄຳວົງສາ ເພິ່ນໄດ້ໂອນເງິນຄ່າຫ້ອງເຮົາຕື່ມແລ້ວ 150 ຫຼຽນ ພີ່ນ້ອງເອີຍເນາະ. ກໍຖືວ່າຖືກຢູ່ 3 ລ້ານປາຍ ຖືວ່າຄຸ້ມຢູ່ 2 ອາທິດປາຍເນາະ ເກືອບໄລ່ເປັນ 3 ອາທິດເລີຍຊະນີ້ພີ່ນ້ອງ ເກືອບໄດ້ 2 ອາທິດປາຍເນາະ 3 ລ້ານປາຍ ອາທິດລະລ້ານປາຍ ສອງ ໂອ້ ໄດ້ 3 ອາທິດປາຍແທ້ພີ່ນ້ອງເອີຍເນາະ. ຂອບອົກຂອບໃຈເດີ ທາງຍາແມ່ຈັນຕາລີ ຄຳວົງສາ. ຂອບໃຈອີ່ແມ່ເດ້ ທີ່ເສຍຄ່າຫ້ອງ. ເບິ່ງ ອ້າຍຊິຖ່າຍຮູບກ່ອນ. ໂອເຄ ເຮັດຫຍັງນີ້? ໄປລ້າງມື ໄປລ້າງ ໄປລ້າງມື ກຽມກິນເຂົ້າ. ຢ່າສຸສາຫຼາຍອັນນັ້ນນະ ສາລາເມ ອັນນັ້ນຈົນອອກຫັ້ນໝົດ ມັນຄິວໝົດຫັ້ນນະ ເປື້ອນໝົດລະ. ຖືວ່າຂອບອົກຂອບໃຈເນາະ ຂອບບຸນຂອບຄຸນຍາແມ່ຈັນຕາລີ ຄຳວົງສາ ທີ່ວ່າບໍ່ປະບໍ່ຖິ້ມພີ່ນ້ອງເອີຍ. ບ່າວບຸນນຳກໍບໍ່ເຂົ້າໃຈວ່າເປັນຫຍັງຖືວ່າຍາແມ່ເຮົານີ້ຈຶ່ງໃຈດີເອົາແທ້ເອົາວ່າພີ່ນ້ອງເອີຍເນາະ. ຂອບອົກຂອບໃຈ ບາງເທື່ອຊາດແລ້ວນີ້ຊິເປັນແມ່ນະຕິລີ ເປັນແມ່ລີ ແມ່ສາວລີຕິ ຊາດນີ້ກໍຍັງຊື່ລີຄືກັນ ຊື່ແມ່ກໍຈັນລີຄືກັນ ຈັນດາລີ ແລ້ວກໍ ຈັນດາລີ ສາວລີ ລູກກໍສາວລີ ລູກກໍສາວລີ ແລ້ວກໍຕ້ອງແມ່ນບຸນສົມທົບກັນພີ່ນ້ອງເອີຍ. ຖືວ່າການຊ່ວຍເຫຼືອນີ້ ຖືວ່າຍາແມ່ເພິ່ນເລັງໃສ່ອັນນ້ອງລີເດ້ພີ່ນ້ອງເນາະ. ຜູ້ອື່ນນີ້ ເຜົ່າຕອງເຫຼືອງນີ້ ລາວກໍເຄີຍຊ່ວຍມາຫຼາຍ ຊ່ວຍມາຫຼາຍ ແລ້ວກໍ ແຕ່ວ່າສາວລີນີ້ ຍາແມ່ເຮົານີ້ກໍຖືວ່າບໍ່ປະບໍ່ຖິ້ມຈັກເທື່ອພີ່ນ້ອງເອີຍເນາະ. ຖືວ່າເພິ່ນກໍ ເພິ່ນບອກກັບເພິ່ນເດ້ວ່າສາວລີນີ້ມີຄວາມຮູ້ສຶກແບບຄ້າຍໆຄືແບບເປັນຄົນທີ່ວ່າເປັນຫ່ວງເປັນໃຍຫັ້ນນະພີ່ນ້ອງເອີຍ. ທີ່ວ່າສາວລີເປັນຄົນທີ່ບໍ່ເຄີຍເຮັດໃຫ້ອັນຍາແມ່ເຮົາຜິດຫວັງເນາະ. ທຸກສິ່ງທຸກຢ່າງທີ່ຜ່ານມາລ້ວນມີເຫດຜົນທັງນັ້ນ ທີ່ວ່າສາວລີທີ່ວ່າຕ້ອງບໍ່ໄປຕາມແນວທາງເນາະ. ອັນນີ້ກໍຖືວ່າເລື່ອງນີ້ ຍາແມ່ຈັນດາລີເຮົາເຂົ້າໃຈດີ ແລ້ວກໍຮູ້ດີກວ່າທຸກໆຄົນເລີຍພີ່ນ້ອງ. ເພາະວ່າ ໂດຍນ້ອງ ກໍຂອບອົກຂອບໃຈແມ່ເດີ ທີ່ໄດ້ສົ່ງເງິນສົ່ງຄຳໃຫ້ລູກໃຫ້ເຕົ້າ ມາຮອດມາເຖິງແລ້ວເດີ. ສ່ວນຄ່າຫ້ອງມື້ນີ້ກໍຊິແມ່ນກຽມພາໄປພັນລູກນ້ອຍ ຖືວ່າມາຮອດມື້ວານນີ້ ພັນລູກນ້ອຍນີ້ແລ້ວ ອາທິດໜຶ່ງກໍຈະໄດ້ປ່ຽນຕື່ມ ກໍຈະໄດ້ຢູ່ຈົນສຳເລັດຈົນແລ້ວແຫຼະເນາະ ຈົນດີແລ້ວຈຶ່ງກັບເນາະ. ເພາະຍາແມ່ເຮົາເປັນຜູ້ອຸປະຖຳຄ້ຳຊູຄ່າຫ້ອງ ຄ່າພັກຄ່າເຊົ່າ ສ່ຳກັບມາພັກຜ່ອນ ລີເອີຍ ສ່ຳກັບມາຄ້ຳເດືອນ ສ່ຳກັບມາຄ້ຳເດືອນຢູ່ນະຄອນຫຼວງວຽງຈັນ. ແຕ່ວ່າສາວລີນີ້ຄ້ຳເດືອນແບບພິເສດເດ້ ຄ້ຳເດືອນແບບຢູ່ຫ້ອງແບບສ່ວນຕົວ ມີຕູ້ເຢັນ ມີພັດລົມ ມີຫ້ອງນ້ຳ ມີແອ ມີໂທລະທັດ ໂອ້ຍ ອາໄລທຳໄມພີ່ນ້ອງເອີຍ ສຸດຍອດເລີຍ. ແຕ່ກໍເປັນຜົນບຸນຂອງສາວລີນີ້ແຫຼະ ທີ່ຍາແມ່ຈັນດາລີເພິ່ນໄດ້ຊ່ວຍເຫຼືອ ຈຶ່ງມີຢູ່ແບບນີ້ພັກຜ່ອນເນາະ. ໂອເຄ ແນວນັ້ນລະແມ່ເອີຍ ຂໍຢູ່ດີມີແຮງ ລ່ຳລວຍ ລ່ຳລວຍເດີແມ່ເດີ. ມາກິນເຂົ້ານຳລູກນຳເຕົ້າເດີແມ່ເດີ. ນ້ຳນີ້ຕ້ອງກິນມັນໝົດກ່ອນເດີ ເສຍດາຍເດີ. ບໍ່ຕ້ອງກິນເຄິ່ງໜຶ່ງແລ້ວປະ ເຄິ່ງໜຶ່ງແລ້ວປະ ເສຍດາຍ ໄດ້ເປັນເງິນເປັນຄຳໝົດເດ້. ກິນມັນໝົດເດີ. ນ້ຳນີ້ຄື ຮ້ອນນະ. ໂອເຄ ມາຫອມ ແບ່ງຂອງນີ້ເນາະ ຂອງອ້າຍຕົວ ບໍ່ໝົດຫຼອກ. ໄປຊື້ສາວຈູນ ໂອ້ ບໍ່ ໄປທາງໃດ ໄປທາງ ປ່ຽນທາງໄປ. ມັນມີຂອງກິນຄືກັນ ແຕ່ມັນໄດ້ຂ້າມທາງບໍ່? ບໍ່ໄກຕິ ຫຼືວ່າ ໄກບ້ານ ໄກບ້ານເຮົາ ຊອກໄປເນາະ ເຂົ້າໄປ ຂຶ້ນໄປເໜືອ ຂ້າມບ່ອນນັ້ນ ສາມແຍກລະຫວ່າງເບິ່ງລົດ. ຈັກໜ້ອຍແລ້ວ ຮອດໂມງໄປນັ້ນແຫຼະ 8 9 ໂມງ ໂມງລະທີ່ບ່ອນໄປເນາະ ໄປບອກເຂົາວ່າ ໂອ້ ຕັດໄອ້ນ້ອຍໃຫ້ແດ່ ມັນໄປມັນ ໃຫ້ກິນເຂົ້າ ປ້ອນໃຫ້ ຢາກເອົາຜັກເຈ້ຍໃສ່ນະ. ໃຫ້ຫຍັງ? ມື້ຄືນມັນໃຫ້ເງິນເຈົ້າປິ່ນຕີນມາທາງນີ້ ເຈົ້າປິ່ນຕີນມາທາງພຸ້ນ ແລ້ວກໍມັນຈະເຂົ້າ. ບໍ່ ເອົາວ່າກໍມີໝົດຫຼາຍ ແຕ່ວ່າປິ່ນບໍ່ນອນ. ປິ່ນມາທາງນີ້ຈຶ່ງບໍ່ໃຫ້ ບໍ່ໃຫ້ຈັກບາດເລີຍມື້ຄືນເນາະ ແມ່ນບໍ່? ບໍ່ ແກັດອັນນີ້ ຈັບຄັນແຕ່ວ່າ ຕ້ອງໃຫ້ ປ້າມີເນີຍມີກໍ ໃຫ້ແມ່ຕີກໍລູກ ໃຫ້ແມ່ຕີກໍລູກ ແມ່ປ້ຳປ້ຳປ້ຳກໍລູກ ປ້ຳປ້ຳປາ ປ້ຳປ້ຳປ້ຳໝາ ຕີກໍ ໃຫ້ແມ່ຕີກໍ ແມ່ບໍ່ມັກແມ່ຮ້າຍກໍ ແມ່ຮ້າຍກໍ ແມ່ອື ແມ່ລູກມັກໃຫ້ ແມ່ຮ້າຍກໍ ແມ່ຖິ້ມກໍ ອີ່ຫຼີຖິ້ມກໍ ຮ້າຍນະ ອີ່ຫຼີຖິ້ມເບະກໍ ຂີ້ຮ້າຍບໍ່ດີນີ້ ແມ່ຖິ້ມກໍ ລູກຂີ້ຮ້າຍແມ່ຖິ້ມກໍ ສາມຈໍກໍບໍ່ໄດ້ ແທ້ມັນໃຫ້ ເປັນນີ້ຈະຍອມມັນໃຫ້ນຳເລີຍ ກໍກາກາບໍ່ເອົາແຕ່ ເອີຍ ຄົນບໍ່ສ້າງຈອມລູກນີ້ແລ້ວ ປັບ ໄລ່ ເອີຍ ຕາຍເລີຍ ບໍ່ສ້າງເອົາ ສ້າງ ເຮົາ ຕອນເອົາເມຍເກົ່າຫັ້ນ ມີຫຼານ ບໍ່ຈັກບໍ່ມັກຫຍຸ້ງ ເຂົາໃຫ້ເຈ້ຍ ເຈ້ຍ ສ່ວນຫຼາຍໄດ້ເພື່ອນ ຫຼາຍປີ ກິນເຂົ້າເດີ. ອໍ ພີ່ນ້ອງ ອັນວ່າ ຂ້າມບຸນຂ້າມແມ່ນບໍ່? ແມ່ນ. ຖືວ່າມື້ນີ້ ມື້ກີ້ກໍຖືວ່າທ່ານໝໍເພິ່ນເຂົ້າມາເຊັກເນາະ ເຊັກເບິ່ງແລ້ວກໍຕື່ມຈັກໜ້ອຍເພິ່ນກໍຊິມາກວດມາຫຍັງຕ່າງໄປ. ເອົາລູກໃຫ້ອັນ ອ້າຍເຟືອງບາດນີ້. ຕູ້ເດ້ເນາະ ເຂົ້າມາເຂົາຊິເຫັນຫ້ອງນ້ຳ. ລຳນຳກໍຖືວ່າກິນເຂົ້າກໍບໍ່ທັນໄດ້ອີ່ມເທື່ອພີ່ນ້ອງເອີຍ. ທີ່ເຂົາເຈົ້າມາກວດກໍຕ້ອງໄດ້ອັນນັ້ນ ຮະ ກິນອີ່ມກໍແມ່ເພິ່ນເຂົາຈະມາກວດ ກິນອີ່ມເຂົາຈະມາ ຊ່ວຍ ເຈົ້າເດ້ ເຈົ້າບໍ່ກິນເດີ. ເບິ່ງ ເກີບເຮົາເອົາມາໄວ້ທາງພີ້ບໍ່? ມາພີ້ ມາຮຽງກັນ ເພາະເຂົາຊິລົງມາກວດເດ້. ປະມັນເປັນລະບຽບ ໂອ້ ບໍ່ແມ່ນຊິປະເປັນນັ້ນ ປະຍູ້ເຂົ້າດີໆ ຂອງນາງລີຄືກັນ. ອັນນີ້ຫຍັບອອກມາແນວນີ້ ໄປ ເອົາ ໃສ່ ເອີ ໄປ ປ່ຽນກັນເອົາລູກກິນເຂົ້າ. ເອີ ນ້ອງບໍ່ກິນລະ. ສາລີອີ່ມແທ້ລະ. ອີ່ມແລ້ວ. ນອນໄປອີ່ມກິນ. ໂອເຄ ຕື່ມເພິ່ນ ຈັກໜ້ອຍເພິ່ນມາກວດແລ້ວ ກວດແລ້ວ ແລ້ວເຮົາກໍເອົາເຂົ້າໄປໂທມແປ້ງ ໄປຕັດແປ້ງໃໝ່. ແຕ່ລະມື້ເພິ່ນກໍຊິມາຊັກປະຫວັດ ເພິ່ນຈະມາຖາມ ເພິ່ນຈະມາກວດດູແລເດ້ພີ່ນ້ອງ ມາກວດກາອີ່ຫຍັງຕ່າງແຕ່ລະມື້ເນາະ ເພາະວ່າເປັນໂຮງໝໍຂອງລັດເດ້ພີ່ນ້ອງ ເພິ່ນກໍຊິໄດ້ດູແລເອົາໃຈໃສ່ເປັນຢ່າງດີເນາະ. ທຸກໆຄົນທີ່ມາຢູ່ນີ້ເພິ່ນກໍຈະເບິ່ງແຍງທີ່ສຸດເລີຍພີ່ນ້ອງເນາະ. ຈັ່ງຊັ້ນແຫຼະພີ່ນ້ອງ ຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນ. ທ້າຍສຸດນີ້ຂອບບຸນຂອບຄຸນ ຂອບອົກຂອບໃຈທາງຍາແມ່ຈັນຕາລີ ຄຳວົງສາ ທີ່ອຸປະຖຳຄ້ຳຊູຊ່ວຍເຫຼືອທາງສາວລີ ບ່າວເຟືອງ ແລ້ວກະທ້າວບຸນຄ້ຳ ແລ້ວກະທ້າວບ່າວບຸນນຳເນາະ ໃຫ້ມີຫ້ອງພັກຜ່ອນຢ່ອນອາລົມ ພັກກາຍພັກໃຈເນາະ ໃຫ້ມີໂອກາດໄດ້ຫາເງິນຫາຄຳ ຂາຍຢູກຂາຍຢາເນາະ. ອັນນັ້ນເອົາໄວ້ນັ້ນແຫຼະ ອັນນີ້ມັນເຕັມແລ້ວ. ຂອບອົກຂອບໃຈແມ່ຫຼາຍໆ ຂໍໃຫ້ຢູ່ດີມີແຮງ ຈະເລີນລ່ຳລວຍ ກິນຢ່າໄດ້ບົກ ຈົກຢູ່ສຸດແຮງເດີແມ່ເດີ. ໃຫ້ອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານດົນໆ ແລະຕະຫຼອດໄປດ້ວຍເທີນເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.